ນໄດ້ຫຼາຍໜ່ວຍເດ້. ເກັບຫອຍ ອຸ້ຍ ເກັບຫອຍທ່ານຜູ້ຊົມເອີຍ ຫອຍຂຶ້ນຫຼາຍອີ່ຫຼີປະ ເນາະ. ໂອ້ຍ ນີ້ທ່ານຜູ້ຊົມ ທ່ານຜູ້ຊົມ ຫອຍປາ ຫອຍໃຫຍ່ ຫອຍໃຫຍ່ ຫອຍຈູບ ແຊ່ໄວ້ແກງ ຫອຍຈູບເດີພີ່ນ້ອງ ແຊ່ມັນແລ້ວວ່າຊິແກງເບິດນີ້ ເອີຍ ແກງເລີຍນະ ແກງເລີຍນະ ມັນຊິທັນອອກບໍ່ປາ ຫອຍຈູບພີ່ນ້ອງ ຫອຍຈູບ ເຂົາເຮັດອີ່ຫຍັງໃນຫຼາງປາຕິນ ມຸງສັງກະສີ ໃຜມຸງໃຫ້ ຄືເອົາອັນນັ້ນອອກ ຜ້າເສັ້ນ ຜ້າອັນນັ້ນລົມນັ້ນອອກ ເອີ ຄືສັງກະສີມາມຸງ ມຸງເອົາດີກວ່າ ໂອ້ຍ ຫອຍກໍບໍ່ໃຫຍ່ ມີແຕ່ລູກມັນເນາະປ້າເນາະ ນີ້ທີ່ຈູດນີ້ແຫຼະ ລູກມັນຫຼາຍ ມັນເລີຍຊິເລືອກອອກ ຫອຍສາລີມັນກໍຕົ້ມມັນໄປ ຫອຍສາລີລູກມັນຊິຕົ້ມມັນເລີຍ ເອີ ພໍດີ ພໍດີຈູບເລີຍນີ້ ຫອຍນີ້ ດຽວຢ່າເພິ່ງເດີເມຍ ຊື້ຫອຍຢູ່ ໄປລ້າງຕູ້ເຢັນຢູ່ ກົດນ້ຳແຂງມັນໄວ້ ໃນໄມ້ອັນດຽວນີ້ ປ້າ ຫອຍ ເຮີ້ຍ ເກັບເອົາເລີຍ ຫອຍສາລີ ເອົາໂຮມກັນກັບລູກ ຕົ້ມ ຢ່າໄປຈະຢາກຫັ້ນແຫຼະ ລະວັງປິງມາ ຄົນເນາະ ນີ້ເດີ ເອົາແຊ່ໄວ້ນີ້ເດີ ຫອຍສາລີ ຄັບ ໂອ້ຍ ແຊບຊິເອົາເລີຍຫອຍ ຫຼາຍອີ່ຫຼີເນາະປ້າເນາະ ໂຫ ນີ້ມັນຊິຂຶ້ນມາ ນ້ຳຂຶ້ນມັນກໍ ເອີ ໂອ້ຍ ເຕັມນີ້ເລີຍ ດູຄັກໆເດີທ່ານຜູ້ຊົມ ຫອຍດຳໆນີ້ແມ່ນໝົດເລີຍຫອຍນີ້. ກິນກັບເຂົ້າກັບນ້ຳ ໂອ້ຍ ນ້ຳຈົນຂຸ້ນ ງົມຫອຍ ນ້ຳຈົນຂຸ້ນ. ມັນບໍ່ໃຫຍ່ ດຽວໄປເບິ່ງເທບພິຊິດອີກ ໄປຫັ້ນ ໄປຫັ້ນ ພາໄປ ອໍ ຢູ່ນີ້ກ່ອນ. ວ້າວ ນີ້ບັດນີ້ ດຽວຊິຕົກນ້ຳແລ້ວບັດນີ້ ປ້າເອີຍ ໂອ້ຍ ຫອຍ ມີແຕ່ຫອຍຈູບທັງນັ້ນເລີຍ. ປ່ຽນນ້ຳໃຫ້ກ່ອນເນາະ. ຫື? ປ່ຽນນ້ຳໃຫ້ກ່ອນ. ນ້ຳຫຍັງ? ນີ້ ຍ່າຕັກມາໃສ່ໃໝ່. ນ້ຳຫອຍບໍ່? ເອີ ດຽວຊິຕັກໃຫ້ ເອົາຫອຍກ່ອນ ທ່ານຜູ້ຊົມເອີຍ ຫອຍ ຜັກໜ່ວຍໜ້ອຍຫຼາຍແທ້. ໂອ້ ມັນຢູ່ໃນໄມ້ນີ້ຫຼາຍ. ປ້າບໍ່ໄດ້ໄປຕະຫຼາດນະປ້າ? ໄປລະເບິ່ງມື້ເຊົ້ານີ້. ທາງໃດອະ? ຮະ? ໄປທາງໃດ? ຫອຍ ທ່ານຜູ້ຊົມເອີຍ ມີແຕ່ຫອຍທັງນັ້ນເລີຍ. ໂອ້ຍ ຈັກໜ້ອຍຄວັດຂຶ້ນມາແລ້ວບໍ່ເອົາມັນລົງໄປເດ້ ຫອຍນ້ອຍໆນີ້. ຫອຍນ້ອຍ ເອົາມັນລົງໄປໄດ ໋. ນັ້ນ ດຽວມັນລົງເອງປ້າ. ດຽວມັນຊິລົງເອງ. ໂອ້ຍ ພຸ້ນ ຫຍັງ ຫອຍນະ. ນີ້ກໍຫອຍເດີພີ່ນ້ອງ ຫອຍຫຍັງນີ້ ເຊີຣີ ຫອຍເຊີຣີ ຫອຍເຊີຣີ. ຫຼາຍບໍ່ພີ່ນ້ອງ? ບາ ຫອຍ ຫອຍ. ຫຼັງຈາກເຮົາໄປຫາເອົາປາຈາກອ້າຍໂງ່ ວັນນີ້ເຮົາມາເກັບຫອຍກັນ. ເອີ ມີແຕ່ຫອຍແຫຼະທ່ານຜູ້ຊົມເອີຍນີ້ ບໍ່ແມ່ນເງົາໄມ້ເດ້ນີ້ ມີແຕ່ຫອຍທັງນັ້ນເລີຍ ມີແຕ່ຫອຍໜ່ວຍບັກໃຫຍ່ ຫອຍຈູບ ຫອຍເຊີຣີ ມີແຕ່ລູກບັກໃຫຍ່ບັກໃຫຍ່. ວັນນີ້ໄດ້ແກງຫອຍແລ້ວວັນນີ້. ເອີ ນອນຢູ່ ວັນນີ້ແກງຫອຍກັນ. ໄປງົມບາງຢ່າງເນາະ. ເຮົາກໍມາເຖິງຫ້ອງແລ້ວ ເຮົາກໍຊິມາໃສ່ນ້ຳ ແຊ່ນ້ຳ ໃຫ້ມັນຄາຍຂີ້ດິນເດີ ຄາຍ ຈັກຄືນໜຶ່ງ ຄາຍຫຍັງກະວ່າ ຈັກຄືນໜຶ່ງສອງຄືນ ເຮົາຈັ່ງມາທຳກິນ. ອຸ້ຍ ບໍ່ເຖິງປານນັ້ນດອກ ພູດຫຼິ້ນ ປະມານເຊົ້າແລງ ເຮົາຊິມາທຳກິນກັນ ເຊົ້າມື້ອື່ນເດ້. ໂອເຄ ໄປກິນກັນ. ນີ້ຜັກຫຍັງວະ? ລືມຊື່ ຜັກກະເສດ. ເອີ ຜັກກະເສດ. ແຕ່ທາງນີ້ມັນຊິງາມເດ້ທ່ານຜູ້ຊົມເອີຍ. ທາງນັ້ນມັນຊິເປັນຫາກ ແບບໃດ ຫາກຂາວໆ ບໍ່? ຂາວມັນອ່ອນອີກ. ຊິມ ນີ້ແຈ່ວກົບພີ່ນ້ອງ ຖ້ວຍມັນໃຫຍ່ເບລືເບລາເລີຍ. ກິນນະ. ນີ້ແຫຼະ ຫອຍເຮົາໄປງົມ ຈ່ອຍເນາະ. ເຂົາວ່າຫອຍນີ້ແຊບກວ່າ. ແມ່ນໄໝລະ ແມ່ນນະ. ໂອ້ຍ ຫາຍໃຈເຂົ້າຄໍທ່ານຜູ້ຊົມເອີຍ. ຄົນບໍ່ມານະ. ໂອ້ຍ ເຂົາຊິເອົາໄປໃຫ້ເຂົານະ ເອີ ກິນອັນນັ້ນ ແມ່ນບໍ່ກິນ. ມັນບໍ່ມາ ເອົາໄປມັນ ບໍ່ໄດ້ ເອົາໄປໃຫ້. ກໍໃຫ້ກະເຕັນ ກະເຕັນກໍພໍດີແລ້ວ ກິນເຂົ້າ ມາກິນແລ້ວ. ໜ່ວຍບັກໃຫຍ່ເລີຍທ່ານຜູ້ຊົມເອີຍ. ບໍ່ອອກວ່ະ. ຄືວ່າຈ່ອຍເນາະ. ເຈັບປາກ. ຫຶ? ຮ້ອນນະ. ແນວນີ້ນະ. ບໍ່ອ້ວນຫຼາຍ. ແມ່ມາແກງເລີຍເນາະ. ເອີຍ ເຂົາມີຫອຍມັນຂຶ້ນໄປ ບໍ່ແມ່ນຫອຍຢູ່ໂຄດ ຢູ່ໂຄດ. ອັນນີ້ມັນລ້າງ ໄປຊີມນ້ຳ ນ້ຳໃນຂູດເຂົາຈະລົງເຄິ່ງ ເພາະວ່າແກງໃຫ້ມັນບໍ່ ຢ້ານນ້ຳມັນດຳ ນີ້ມັນດຳ. ແຊບເນາະ. ແຊບ ແກງກົບ ມັນເຢັນ ມັນເຢັນ. ນີ້ນະ ສາວຫົວໂຄ້ງກ່ອນ ມາແລ້ວ. ມື້ອື່ນເພິ່ນກິນນ້ຳຖ່າຍຄລິບ ມັນຈະໄດ້ໝົດຖ້ວຍເລີຍ ຄືຄລິບທຳກໍຈະໝົດ. ເພິ່ນບໍ່ມາ. ເບິ່ງມາໄດ້ ຈຸບໆ ຈຸບໆ ເລີຍເນາະ. ຂ້າງ ຂ້ອຍຕັກກາງອອກ ມັນບໍ່ເບິດຕິ ມັນບໍ່ໄດ້ຈັກຕອກ. ກິນຫອຍເຂົາຍັງ? ຫຶ? ກິນຫອຍເຂົາຍັງ? ບໍ່. ພູດຕະຫຼົກ ເກາະມັນຕິ. ສຸມຫອຍກັບແກງເຜັດນີ້ຈົບເລີຍ. ເຜັດເລີຍ. ໂຊເຟີຕິ. ເຂົາປີ້ງປາໄວ້ເດ້. ບໍ່ໄໝ້ໝົດແລ້ວບໍ່? ໄປຫັ້ນແຫຼະ. ໄປຫັ້ນແຫຼະ. ມີໄຂ່ແມ່ນໃສ່. ຖ່າຍຄລິບເຮົາບໍ່? ກິນປາຕົວໃຫຍ່ເນາະ. ມັນມີຕົວໃຫຍ່ແລ້ວມັນກິນຫອຍ. ເຜັດບໍ່? ເອົາ ຄລິບນີ້ກໍພໍກັນຊ່ຳນີ້ແຫຼະທ່ານຜູ້ຊົມເອີຍ ພໍກັນຄລິບໜ້າ.